ສະຕິມາປັນຍາເກີດ. ຈະເລີນພອນນອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 14 ອະນາກຸລາຈະກຳມັນຕາ ການງານບໍ່ຄ້າງຄາ. ດິນທີ່ໂອບຫາງໝູ ມີແຕ່ເພີ່ມຫຼາຍຂຶ້ນ ແລະ ຖ່ວງໝູໃຫ້ກິນຢູ່ຫຼັບນອນບໍ່ເປັນສຸກຫຼາຍຂຶ້ນຊັ້ນໃດ. ວຽກງານທີ່ປະປ່ອຍຄ້າງຄາໄວ້ກໍມີແຕ່ຄວາມເພີ່ມພູນຫຼາຍຂຶ້ນ ແລະ ຖ່ວງຄວາມຈະເລີນກ້າວໜ້າທັງແກ່ຕົນເອງ ແລະ ໝູ່ຄະນະຊັ້ນນັ້ນ. ຄ່າຂອງຄົນຢູ່ທີ່ຜົນຂອງງານ, ຫາກປ່ອຍໃຫ້ວຽກງານຄ້າງຄາ, ຄ່າຂອງເຮົາກໍໝົດໄປ. ສາເຫດທີ່ເຮັດໃຫ້ວຽກງານທັງຫຼາຍຄ້າງຄາ ໜຶ່ງ ເຮັດວຽກບໍ່ຖືກກາລະ, ຍັງບໍ່ເຖິງເວລາເຮັດກໍຟ້າວຮ້ອນໃຈໄປເຮັດ, ແຕ່ເມື່ອເຖິງເວລາຄວນເຮັດກັບບໍ່ເຮັດ, ເຊັ່ນ ຍາມແດດອອກພັດໄປຖູເຮືອນຢູ່, ພໍຝົນຕົກກັບໄປຊັກເສື້ອເຄື່ອງນຸ່ງຕາກເທົ່າໃດກໍບໍ່ແຫ້ງ. ຫຼືຍາມຍັງນ້ອຍຢູ່ ບໍ່ຮຽນໜັງສື ທ່ຽວຫຼິ້ນໂລເລ, ພໍເຖົ້າແກ່ມາຈະມາຮຽນກໍຮຽນໄປບໍ່ໄຫວແລ້ວ. ສອງ ເຮັດວຽກບໍ່ຖືກວິທີ, ເຮັດຜິດຂັ້ນຕອນ, ຜິດລຳດັບ, ເຊັ່ນ ຈະເຮັດຄວາມສະອາດເຮືອນ ກໍໃຫ້ໄປກວາດພື້ນກ່ອນ ແລ້ວປັດເພດານນຳຫຼັງ. ຝຸ່ນຝອຍຕ່າງໆກໍຕົກລົງມາ, ຕ້ອງໄດ້ກວາດເພດານກ່ອນເປັນຕົ້ນ. ສາມ ບໍ່ຍອມເຮັດວຽກ, ມັກຜັດປ່ຽນມື້ປ່ຽນວັນ ຫຼືຫາເຫດຕ່າງໆນານາມາອ້າງ ເຊັ່ນ ຖ້າເລີກ ຖ້າຍາມ. ພະສຳມາສຳພຸດທະເຈົ້າຕັດວ່າ ຖ້າເຮົາມີຄວາມດີເມື່ອໃດ, ເລີກດີກໍດີເມື່ອນັ້ນ, ບໍ່ຕ້ອງລໍຖ້າເຮັດໄປໂລດ. ປະໂຫຍດຍ່ອມເປັນເລີກຂອງປະໂຫຍດເອງ. ປະໂຫຍດຍ່ອມລ່ວງເລີຍຄົນໂງ່ ຜູ້ມົວລໍເລີກຍາມຢູ່. ປະໂຫຍດເປັນເລີກຂອງປະໂຫຍດເອງ. ດວງດາວຈະເຮັດຫຍັງໄດ້? ວິທີການເຮັດວຽກໃຫ້ສຳເລັດ. ວິທີເຮັດວຽກທີ່ພະສຳມາສຳພຸດທະເຈົ້າຕັດໄວ້ຄືອິດທິບາດ ໄດ້ແກ່ ໜຶ່ງ ສັນທະ ຄືຄວາມຮັກວຽກ ຫຼືຄວາມເຕັມໃຈເຮັດ. ສອງ ວິລິຍະ ຄືຄວາມພາກພຽນ ຫຼືຄວາມແຂງໃຈເຮັດ. ສາມ ຈິດຕະ ຄືຄວາມເອົາໃຈໃສ່ ຫຼືຄວາມຕັ້ງໃຈເຮັດ. ສີ່ ວິມັງສາ ຄືການພິນິດພິເຄາະ ຫຼືຄວາມເຂົ້າໃຈເຮັດ. ສັນທະ ຄືຄວາມຮັກໃນວຽກ ຈະເກີດຂຶ້ນໄດ້ຕໍ່ເມື່ອເຮົາເລັງເຫັນຜົນດີຂອງງານວ່າ ຖ້າເຮັດວຽກນີ້ແລ້ວຈະໄດ້ຫຍັງ, ເຊັ່ນ ຮຽນໜັງສືແລ້ວຈະໄດ້ວິຊາຄວາມຮູ້ໄປປະກອບອາຊີບ. ເມື່ອຮູ້ຢ່າງນີ້ແລ້ວ ເຮົາກໍຈະເກີດຄວາມເຕັມໃຈເຮັດ. ຄົນສ້າງວຽກຈຳເປັນຢ່າງຍິ່ງທີ່ຈະຕ້ອງສ້າງຄວາມພໍໃຈໃຫ້ແກ່ຜູ້ເຮັດວຽກ. ຄວນຈະໃຫ້ພວກເຂົາຮູ້ພ້ອມວ່າເຮັດແລ້ວຈະເກີດຜົນດີຢ່າງໃດ ຫຼືຖ້າບໍ່ເຮັດຈະເກີດຜົນເສຍຢ່າງໃດ. ຜູ້ສັ່ງວຽກບາງຄົນໃຊ້ອຳນາດບາດໃຫຍ່, ບາງເທື່ອສັ່ງພ້ອມດ່າພ້ອມ, ໃຊ້ຖ້ອຍຄຳໝິ່ນປະໝາດຢຽດຫຍາມໄປພ້ອມ, ເປັນການທຳລາຍກຳລັງໃຈຂອງຜູ້ເຮັດວຽກ, ນັບວ່າຜິດຢ່າງຍິ່ງ. ວິລິຍະ ຄືຄວາມພາກພຽນ, ຄວາມບໍ່ຖອຍ, ເປັນຄຸນນະທຳທາງໃຈ. ເອີ້ນຄວາມຮູ້ສຶກນີ້ວ່າຄວາມກ້າ. ຢາກຈະຮູ້ວ່າກ້າແນວໃດ, ຕ້ອງເບິ່ງທາງກົງກັນຂ້າມເສຍກ່ອນ, ຄືເບິ່ງທັງຄວາມຂີ້ຄ້ານ ແລະ ຄວາມຢ້ານຂອງຄົນ. ຄົນຢ້ານໜາວ, ຢ້ານຮ້ອນ, ຢ້ານແດດ, ຢ້ານຝົນ. ຈະເຮັດວຽກແຕ່ລະເທື່ອຕ້ອງອ້າງວ່າໜາວຊິຕາຍ, ຮ້ອນຊິຕາຍ, ຫິວຊິຕາຍ, ອີ່ມຊິຕາຍ, ເມື່ອຍຊິຕາຍ, ຢາກນອນຊິຕາຍ. ຄົນຂີ້ຄ້ານທຸກຄົນຕາຍ ບໍ່ຮູ້ວ່າມື້ໜຶ່ງຈັກຮ້ອຍເທື່ອ. ການຕໍ່ສູ້ເອົາຊະນະຄຳຂູ່ຂອງຄວາມຂີ້ຄ້ານໄດ້, ທ່ານເອີ້ນວ່າວິລິຍະ ຄືຄວາມພຽນ ຫຼືຄວາມກ້ານັ້ນເອງ. ແມ່ນຈະມີອຸປະສັກພຽງໃດ, ແຕ່ກໍຈະມີຄວາມເຂັ້ມແຂງໃຈເຮັດ ແລະ ການຈະມີຄວາມພຽນຂຶ້ນມາໄດ້, ຈຳເປັນຕ້ອງລະເວັ້ນຈາກອະບາຍະມຸກໃຫ້ໄດ້ເສຍກ່ອນ. ມີຄຳກ່າວໄວ້ວ່າ, ສຳລັບຄົນທີ່ເຮັດວຽກງານຮ່ວມກັນ, ຕ້ອງດຸໝັ່ນຂະຫຍັນພຽນທັງຫົວໜ້າ ແລະ ລູກນ້ອງ ຈຶ່ງຈະໄດ້ເລື່ອງ. ຍິ່ງເປັນຫົວໜ້າ, ຍິ່ງມີຄວາມສຳຄັນຫຼາຍ. ຖ້າເປັນຄົນຂີ້ຄ້ານ, ຄິດກິນແຕ່ແຮງຜູ້ນ້ອຍ, ໃຫ້ຊຸມເຈົ້າເປັນຄົນສານ້ຳອອກ, ຂ້ອຍຈະເປັນຄົນເອົາປາເອງ. ຜູ້ນ້ອຍກໍດຸໝັ່ນໄປບໍ່ໄດ້ດົນ, ຄາວດຽວກໍເຊົາໝັ່ນໄປເອງ, ແຕ່ຖ້າຫົວໜ້າເອົາວຽກເອົາການ ກໍຈະດຶງຜູ້ນ້ອຍໃຫ້ດູໝັ່ນຂະຫຍັນແຂງຂຶ້ນໄປນຳດ້ວຍ. ຖານະຫ້າຢ່າງ ຄືຄວາມມັກນອນ, ຄວາມມັກລົມມັກຄຸຍ, ຄວາມບໍ່ໝັ່ນ, ຄວາມຂີ້ຄ້ານ ແລະ ຄວາມມັກຢາກຮ້າຍ. ພະພຸດທະເຈົ້າຕັດວ່າ ເປັນທາງແຫ່ງຄວາມເສື່ອມ. ເພາະຄົນເຖິງພ້ອມດ້ວຍຖານະຫ້າຢ່າງນັ້ນ ເປັນຄະລືຫັດ ກໍບໍ່ເຖິງຄວາມຈະເລີນຂອງຄະລືຫັດ, ເປັນບັນພະຊິດ ກໍບໍ່ເຖິງຄວາມຈະເລີນຂອງບັນພະຊິດ, ຍ່ອມເສຍຫາຍຝ່າຍດຽວ, ຍ່ອມເສື່ອມເສຍຝ່າຍດຽວແນ່ແທ້. ຄວາມກຽດຄ້ານຍ່ອມທຳຮ້າຍຄຸນນະທຳທຸກປະການ, ຈະເປັນບັນພະຊິດນັກບວດກໍບໍ່ໄດ້, ເປັນຄະລືຫັດຊາວນາກໍບໍ່ໄດ້. ຈິດຕະ ຄືຄວາມເອົາໃຈໃສ່ ຫຼື ຄວາມຕັ້ງໃຈເຮັດ. ຄົນມີຈິດຕະເປັນຄົນບໍ່ປ່ອຍປະລະເລີຍກັບວຽກຂອງຕົນ, ຄອຍຖ້າກວດກາງານຢູ່ສະເໝີ. ປົກກະຕິຄົນທີ່ເປັນຜູ້ໃຫຍ່ ຮູ້ຮັບຜິດຊອບແລ້ວ ທີ່ຈະເປັນຄົນເສີຍເມີຍ, ບໍ່ເອົາໃຈໃສ່ກັບວຽກງານເລີຍ ແມ່ນມີໜ້ອຍທີ່ສຸດ. ສ່ວນຫຼາຍມັກຈະເອົາໃຈໃສ່ຕໍ່ວຽກງານຢູ່ແລ້ວ, ເພາະທຳມະຊາດຂອງຄົນເຮົາມັກຄິດ, ເຮັດໃຫ້ຢຸດຄິດຖືວ່າຍາກ, ແຕ່ເສຍຢູ່ຢ່າງດຽວ ຄືມັກຄິດເຈົ້າກີ້ເຈົ້າການແຕ່ເລື່ອງວຽກຂອງຄົນອື່ນ, ລໍຖ້າແຕ່ແຊກແຊງ, ວິພາກວິຈານ, ສ່ວນວຽກຂອງຕົນພັດບໍ່ຄິດບໍ່ເຮັດ. ເຫັນຄົນອື່ນນຸ່ງເສື້ອຜ້າຂາດຮູທໍ່ຫົວເຂັມໝົດ ກໍຕຳໜິຕິເຂົາເປັນເລື່ອງໃຫຍ່, ແຕ່ກັບຕົນເອງ ມຸ້ງຂາດຮູເທົ່າກຳປັ້ນເປັນເດືອນ, ມື້ໃດຊິຫຍິບ ແລະ ຖີ່ທ່ຽວໄປສອດໄປແຊກວຽກຂອງຄົນອື່ນ ໂດຍບໍ່ຫົວຊາວຽກຂອງຕົນເອງນັ້ນ. ເພາະສະນັ້ນ ພະສຳມາສຳພຸດທະເຈົ້າຈຶ່ງຊົງສັ່ງສອນໃຫ້ເຮົາເປັນນັກກວດກາວຽກງານ, ຄືໃຫ້ມີຈິດຕະ, ແລ້ວກໍຊົງໃຫ້ໂອວາດຢ້ຳໄວ້ດ້ວຍວ່າ ຈົ່ງກວດກາວຽກຂອງຕົນ, ທັງອັນທີ່ເຮັດແລ້ວ ແລະ ອັນທີ່ຍັງບໍ່ທັນໄດ້ເຮັດເທື່ອ. ວິມັງສາ ຄືຄວາມເຂົ້າໃຈໃນວຽກທີ່ເຮັດ. ສຸດຍອດຂອງວິທີເຮັດວຽກໃຫ້ສຳເລັດລວມຢູ່ໃນອິດທິບາດຂໍ້ສຸດທ້າຍນີ້ຄືວິມັງສາ, ແປວ່າການພິນິດພິເຄາະ, ໝາຍຄວາມວ່າເຮັດວຽກດ້ວຍປັນຍາ, ດ້ວຍສະໝອງຄິດ, ບໍ່ແມ່ນຂໍແຕ່ໃຫ້ໄດ້ເຮັດ. ຄົນເຮົາບໍ່ວ່າຈະຮັກວຽກຮັກການຫຼາຍປານໃດກໍຕາມ, ບາກບັ່ນພາກພຽນປານໃດ ຫຼື ເອົາໃຈໃສ່ຢູ່ຕະຫຼອດເວລາ, ແຕ່ຖ້າຂາດການໃຊ້ປັນຍາພິຈາລະນາວຽກດ້ວຍແລ້ວ, ຜົນທີ່ສຸດວຽກກໍຈະຄ້າງຄາຈົນໄດ້. ເພາະເຖິງວ່າຂັ້ນຕອນໃນການເຮັດວຽກຈະສຳເລັດໄປແລ້ວ, ແຕ່ຜົນງານກໍບໍ່ຮຽບຮ້ອຍ, ຕ້ອງໄດ້ເຮັດຄືນໃໝ່ຢູ່ເລື້ອຍໆ. ອີກປະການໜຶ່ງ, ຄົນເຮັດວຽກທີ່ບໍ່ໃຊ້ປັນຍາ ໄປເຮັດວຽກທີ່ບໍ່ຮູ້ຈັກແລ້ວ, ຈະຂົ່ມໃຈເຮັດໄປໃຫ້ມັນແລ້ວ. ໜັກໆເຂົ້າ, ຕົນເອງກໍກາຍເປັນທາດຂອງວຽກ, ເຂົ້າກັບຕຳລາທີ່ກ່າວວ່າ ເຜດຈັດຫົວຈັດຕີນ. ຕາມເລື່ອງທີ່ເລົ່າກັນມາວ່າ ມີຜີເຜດຕົວໜຶ່ງໄດ້ຮັບຄຳສັ່ງຈາກຫົວໜ້າເຜດ ໃຫ້ໄປເຝົ້າສາລາຂ້າງໆທາງ. ເວລາຄົນນອນຫຼັບ, ເຜດລົງຈາກຄືມາກວດເບິ່ງຄວາມຮຽບຮ້ອຍ, ທຳອິດກໍຍ່າງໄປເບິ່ງທາງຫົວ ໃຫ້ໄດ້ລະດັບດຽວກັນຢ່າງເປັນລະບຽບ. ຄັນເມື່ອຈັດຫົວແລ້ວ ກໍວົນມາກວດເບິ່ງທາງຕີນ, ເຫັນຕີນບໍ່ພຽງໄດ້ລະດັບດຽວກັນ ກໍດຶງຕີນລົງມາ ໃຫ້ໄດ້ລະດັບເທົ່າດຽວກັນແລ້ວ ກໍກັບໄປກວດເບິ່ງທາງຫົວອີກ. ວົນໄປວົນມາຢູ່ຢ່າງນີ້ບໍ່ມີມື້ສິ້ນສຸດເປັນ, ໂດຍບໍ່ໄດ້ຄິດວ່າ ຄົນຜູ້ຕົວສູງກໍມີ, ຕ່ຳເຕ້ຍກໍມີ, ບໍ່ສະເໝີເທົ່າກັນໝົດທຸກຄົນ, ຈັດຈົນຕາຍກໍບໍ່ແລ້ວ. ຄົນທີ່ເຮັດວຽກບໍ່ໃຊ້ປັນຍາ, ຈັດເປັນຄົນເຜດຈັດຫົວຈັດຕີນ ແນວນີ້ກໍມີ. ຖ້າໃຊ້ປັນຍາພິຈາລະນາແດ່ຈັກໜ້ອຍ, ເຮັດໃຫ້ແລ້ວເທົ່າທີ່ມັນຈະແລ້ວໄດ້, ໃຈກໍສະບາຍ. ຄົນທີ່ເຮັດວຽກດ້ວຍປັນຍານັ້ນຈະຕ້ອງເຮັດໃຫ້ຖືກກາລະເທສະ, ບໍ່ເຮັດກ່ອນຫຼືຫຼັງອັນຄວນ, ເຮັດໃຫ້ຖືກລັກສະນະຂອງວຽກ. ສະຫຼຸບແລ້ວ, ວິທີເຮັດວຽກໃຫ້ສຳເລັດນັ້ນມີລັກສະນະທີ່ລ້ວນແລ້ວແຕ່ຂຶ້ນຢູ່ກັບໃຈເທົ່ານັ້ນ, ຄືເຕັມໃຈເຮັດ, ແຂງໃຈເຮັດ, ຕັ້ງໃຈເຮັດ ແລະ ເຂົ້າໃຈເຮັດ. ວິທີການຝຶກຝົນທີ່ດີທີ່ສຸດກໍຄືການໃຫ້ທານ, ຮັກສາສິນ, ຈະເລີນພາວະນາ ເພື່ອໃຫ້ໃຈຜ່ອງໃສ, ເຮັດໃຫ້ເກີດປັນຍາ, ພິຈາລະນາເຫັນຜົນຂອງວຽກໄດ້, ຮູ້ ແລະ ເຂົ້າໃຈວິທີການເຮັດວຽກ, ມີກຳລັງໃຈ ແລະ ມີໃຈຕັ້ງຢູ່ກັບວຽກງານບໍ່ວອກແວກ. ຄົນຂະຫຍັນໝັ່ນພຽນເທົ່ານັ້ນຈຶ່ງຈະປະສົບຜົນສຳເລັດໃນຊີວິດ. ດັ່ງໃນກາລະຄັ້ງໜຶ່ງ, ພະໂພທິສັດເຈົ້າໄດ້ບັງເກີດເປັນເສດຖີຢູ່ໃນເມືອງພາລານະສີນະຄອນ. ມີມື້ໜຶ່ງ, ໂພທິສັດເສດຖີໄດ້ພາບໍລິວານໄປເຝົ້າພະຍາເມືອງພາລານະສີ, ພົບໜູຕາຍຕົວໜຶ່ງຢູ່ກາງທາງ. ໂພທິສັດເສດຖີຜູ້ຫຼິງເຫັນການໄກ ຈຶ່ງໄດ້ເວົ້າໃຫ້ບໍລິວານທັງຫຼາຍວ່າ, ຖ້າຜູ້ໃດຖືເອົາໜູຕາຍຕົວນີ້ໄປ, ພາຍໜ້າກໍຈະເປັນຜູ້ມີຊັບມັ່ງຄັ່ງສົມບູນ. ຄົນໃຊ້ເສດຖີຄົນໜຶ່ງໝັ້ນໃຈໃນຄຳເວົ້າຂອງໂພທິສັດ, ຈຶ່ງຕັດສິນໃຈເອົາໜູຕາຍຕົວນັ້ນໄປຂາຍໃຫ້ຄົນລ້ຽງແມວ, ໄດ້ເງິນພຽງສອງໄພ. ເມື່ອໄດ້ເງິນນັ້ນແລ້ວ, ຈຶ່ງໄປຊື້ນ້ຳອ້ອຍມານັ່ງຂາຍຢູ່ແຄມທາງ. ຄົນທັງຫຼາຍໄປເກັບດອກໄມ້ມາເຫັນ, ຈຶ່ງຂໍກິນນ້ຳນຳ. ລາວກໍເອົານ້ຳອ້ອຍນັ້ນຢາຍໃຫ້ຜູ້ລະຈອກ. ຄົນເກັບດອກໄມ້ຈຶ່ງເອົາດອກໄມ້ໃຫ້ແກ່ລາວຜູ້ລະກຳມື ເພື່ອເປັນຄ່າຕອບແທນນ້ຳອ້ອຍ. ຊາຍອະນາຖາຈຶ່ງນຳເອົາດອກໄມ້ນັ້ນໄປຂາຍໄດ້ເງິນ 8 ຕຳລຶງ, ຈຶ່ງຊື້ນ້ຳອ້ອຍນັ້ນໄປຂາຍຕໍ່. ມື້ຕໍ່ມາໄດ້ມີພວກກ່ຽວຫຍ້າມາເຫັນ, ກໍຂໍກິນນ້ຳນຳ. ລາວກໍເອົານ້ຳອ້ອຍນັ້ນຢາຍໃຫ້ຜູ້ລະຈອກ. ພວກກ່ຽວຫຍ້າຈຶ່ງເອົາຫຍ້າໃຫ້ຜູ້ລະມັດເປັນຄ່າຕອບແທນ, ແລ້ວສັ່ງໄວ້ວ່າ, ຖ້າເຈົ້າມີຄວາມຂັດຂ້ອງຕ້ອງການຫຍັງ, ໃຫ້ໄປຫາພວກເຮົາ, ພວກເຮົາຈະຊ່ວຍ. ຊາຍທຸກກະຕະໄດ້ນຳເອົາຫຍ້າໄປຂາຍໄດ້ເງິນມາ 16 ຕຳລຶງເປັນທຶນ. ໂຊກວາສະໜາມາເຖິງຍ້ອນຄວາມຂະຫຍັນໝັ່ນພຽນ. ພໍດີໄດ້ມີພວກພໍ່ຄ້າມ້າ, ມີມ້າຈຳນວນ 500 ຕົວ, ພາກັນມາຊອກຊື້ຫຍ້າມ້າ. ຊາຍທຸກກະຕະຈຶ່ງໄປສັ່ງໃຫ້ພວກກ່ຽວຫຍ້ານຳຫຍ້າມາໃຫ້ໄດ້ພໍສຳລັບມ້າ 500 ຕົວ ແລະ ສັ່ງກັບພວກກ່ຽວຫຍ້າວ່າ, ຖ້າເຮົາຍັງບໍ່ໄດ້ຂາຍຫຍ້າໝົດ, ພວກສະຫາຍຢ່າໄດ້ຂາຍໃຫ້ໃຜ. ພວກກ່ຽວຫຍ້າກໍດີໃຈທີ່ຕົນໄດ້ສະໜອງຄວາມຕ້ອງການຂອງຊາຍທຸກກະຕະ. ຜົນການຂາຍຫຍ້າໃຫ້ພໍ່ຄ້າມ້າ, ຊາຍທຸກກະຕະໄດ້ເງິນມາເປັນທຶນພໍສົມຄວນ, ຈົນສາມາດຊື້ແຫວນຄຳມາໃສ່ມືໄວ້ໜຶ່ງວົງ. ໂຊກລາບເຂົ້າມາເຖິງຍ້ອນຄວາມພຽນພະຍາຍາມ. ຍັງມີພໍ່ຄ້າເຮືອສຳເພົາມາຈອດທ່າ, ມີສິນຄ້າເຕັມສຳເພົາ. ຊາຍທຸກກະຕະຈຶ່ງໄປຕິດຕໍ່ນາຍຮ້ອຍສຳເພົາ, ຫົວໜ້າພໍ່ຄ້າເຮືອ, ເພື່ອຂໍຊື້ສິນຄ້າ, ແຕ່ເງິນຍັງບໍ່ພໍ, ຂໍເອົາແຫວນມັດຈຳໄວ້, ເວລາຂາຍສິນຄ້າໝົດຈະໃຊ້. ນາຍຮ້ອຍສຳເພົາເຊື່ອຖືໃນຄວາມຊື່ສັດຂອງຊາຍທຸກກະຕະຜູ້ນັ້ນ, ກໍຍິນດີຮັບຕາມສັນຍາ. ຊາຍທຸກກະຕະນຳເອົາສິນຄ້າໃສ່ສຳເພົາໄປຂາຍ, ໄດ້ກຳໄລມະຫາສານ, ຈຶ່ງນຳເງິນມາສົ່ງຄ່າສິນຄ້າໃຫ້ແກ່ນາຍສຳເພົາຕາມສັນຍາ. ຊາຍທຸກກະຕະໄດ້ເງິນກຳໄລຄືແນວນັ້ນແລ້ວ, ຈຶ່ງຄິດເຫັນເສດຖີຜູ້ເປັນນາຍ. ເພື່ອຕອບບຸນແທນຄຸນ, ຈຶ່ງນຳເອົາເງິນໄປມອບໃຫ້ເສດຖີຈຳນວນ 2000 ຕຳລຶງ. ເສດຖີຜູ້ເປັນນາຍມີຄວາມສົນໃຈ, ຈຶ່ງຖາມຫາຕົ້ນສາຍປາຍເຫດທີ່ໄດ້ເງິນມາ. ຊາຍທຸກກະຕະກໍເລົ່າເຫດການສູ່ຟັງໂດຍບໍ່ປິດບັງແຕ່ຕົ້ນເຖິງປາຍ. ເສດຖີຈຶ່ງພິຈາລະນາເຫັນວ່າ ຊາຍຄົນນີ້ບໍ່ສົມຄວນເອົາເປັນຄົນໃຊ້, ຄວນເອົາມາໄວ້ເປັນລູກເຂີຍເພື່ອສືບຕະກຸນ, ຈຶ່ງມອບລູກສາວຂອງຕົນໃຫ້ທ້າວເພື່ອເປັນເມຍ. ເສດຖີໝົດບຸນໄປ. ຊາຍທຸກກະຕະຜູ້ຂາຍໜູຕາຍລາຄາພຽງສອງໄພ ໄດ້ກັບກາຍມາເປັນມະຫາເສດຖີ. ອັນນັ້ນແມ່ນຜົນຂອງການພຽນພະຍາຍາມ, ບໍ່ເລືອກວຽກເຮັດງານທຳ, ບໍ່ປະວຽກງານໃຫ້ເປັນອາກູນ, ຈຶ່ງຈັດເປັນມົງຄຸນຕາມຄາຖາທີ່ກ່າວມາໃນເບື້ອງຕົ້ນວ່າ ອະນາກຸລາຈະກຳມັນຕາ ເອຕະມັງຄະລະມຸດຕະມັງ. ອຸປະສັກໃນການເຮັດວຽກງານຂອງເຮົາບໍ່ໃຫ້ສຳເລັດ. ອຸປະສັກໃຫຍ່ໃນການເຮັດວຽກໃຫ້ແລ້ວກໍຄືອະບາຍະມຸກຫົກ ຄື ໜຶ່ງ ດື່ມນ້ຳເມົາ, ສອງ ທ່ຽວຫຼິ້ນກາງຄືນ, ສາມ ເບິ່ງການຫຼິ້ນຕ່າງໆເປັນປະຈຳ, ສີ່ ຫຼິ້ນການພະນັນ, ຫ້າ ຄົບຄົນຊົ່ວເປັນມິດ, ຫົກ ຂີ້ຄ້ານໃນການເຮັດວຽກງານ. ອະບາຍ ແປວ່າຄວາມເສື່ອມ, ຄວາມຊິບຫາຍ, ມຸຂະ ແປວ່າປາກ, ໜ້າ. ອະບາຍະມຸກຈຶ່ງແປວ່າປາກທາງແຫ່ງຄວາມເສື່ອມ. ເນື່ອງຈາກວ່າມັນເປັນປາກທາງ, ເຮົາຈຶ່ງມັກເບິ່ງບໍ່ເຫັນຄວາມເສື່ອມ. ເພາະຕົວຄວາມເສື່ອມແທ້ໆນັ້ນ ມັນຢູ່ປາຍທາງ, ຊຶ່ງເຮົາຈະຍັງເບິ່ງບໍ່ເຫັນ, ແຕ່ພະສຳມາສຳພຸດທະເຈົ້າ ແລະ ທ່ານຜູ້ຮູ້ທັງຫຼາຍເບິ່ງເຫັນ. ຖ້າຈະເບິ່ງກັນແຕ່ປາກທາງແລ້ວ, ບາງເທື່ອກໍອາດຈະເຫັນເປັນຄວາມຈະເລີນດ້ວຍຊ້ຳ. ປາກທາງທີ່ຈະໄປເຂົ້າຄຸກເປັນຖະໜົນຮາບພຽງ, ແຕ່ປາຍທາງເປັນຄຸກທີ່ທໍລະມານ. ປາກທາງທີ່ຈະຕົກລົງຂຸມກໍເປັນພື້ນດິນສະອາດ, ແຕ່ກົ້ນຂຸມມີນ້ຳທີ່ຈະເຮັດໃຫ້ຜູ້ຕົກລົງໄປຈົມນ້ຳ ຫຼື ສະໝັກນ້ຳຕາຍ. ປາກທາງທີ່ຈະຕົກລົງເຫວກໍເປັນປ່າຫຍ້າງາມດີ, ແຕ່ກົ້ນເຫວເລິກຫຼາຍ ຈົນເຮັດໃຫ້ຄົນທີ່ຕົກໄປຕາຍຍ້ອນ. ເຊັ່ນກັນ, ອະບາຍະມຸກຊຶ່ງເປັນປາກທາງແຫ່ງຄວາມຊິບຫາຍນີ້, ເບິ່ງໂດຍຜິວເຜີນແລ້ວກໍບໍ່ມີພິດໄພຫຍັງ, ທ່ຽວຫຼິ້ນກາງຄືນກໍມ່ວນດີ, ຫຼິ້ນການພະນັນກໍເພີດເພີນດີ, ແຕ່ກໍ່ໃຫ້ຜູ້ປະພຶດເຮັດວຽກງານບໍ່ສຳເລັດ, ເສື່ອມໄປຈາກຄວາມກ້າວໜ້າ ແລະ ກຸສົນຄຸນງາມຄວາມດີທັງຫຼາຍ. ເລື່ອງໜ້າຮູ້ ຄຸນສົມບັດຂອງນາຍຈ້າງທີ່ດີ. ໜຶ່ງ ຈັດວຽກໃຫ້ລູກຈ້າງເຮັດຕາມຄວາມເໝາະສົມ. ສອງ ໃຫ້ຄ່າຈ້າງລາງວັນສົມຄວນແກ່ວຽກ ແລະ ຄວາມສາມາດ. ສາມ ໃຫ້ສະຫວັດດີການທີ່ດີ. ສີ່ ມີຫຍັງໄດ້ພິເສດມາກໍແບ່ງປັນໃຫ້. ຫ້າ ໃຫ້ມີມື້ພັກການຕາມສົມຄວນ. ຄຸນສົມບັດຂອງລູກຈ້າງທີ່ດີ. ໜຶ່ງ ເລີ່ມເຮັດວຽກກ່ອນ. ສອງ ເລີກການນຳຫຼັງ. ສາມ ເອົາແຕ່ຂອງທີ່ນາຍໃຫ້. ສີ່ ເຮັດວຽກໃຫ້ດີຍິ່ງຂຶ້ນ. ຫ້າ ນຳເອົາຄວາມດີຂອງນາຍໄປສັນລະເສີນ. ອານິສົງຂອງການເຮັດວຽກບໍ່ຄ້າງຄາ. ໜຶ່ງ ເຮັດໃຫ້ຖານະຂອງຕົນ, ຄອບຄົວ, ປະເທດຊາດດີຂຶ້ນ. ສອງ ເຮັດໃຫ້ໄດ້ຮັບຄວາມສຸກ. ສາມ ເຮັດໃຫ້ເພິ່ງຕົວເອງໄດ້. ສີ່ ເຮັດໃຫ້ເປັນທີ່ເພິ່ງຂອງຄົນທັງຫຼາຍໄດ້. ຫ້າ ເຮັດໃຫ້ສາມາດສ້າງບຸນກຸສົນອື່ນໆໄດ້. ຫົກ ເຮັດໃຫ້ເປັນຜູ້ບໍ່ປະໝາດ. ເຈັດ ເຮັດໃຫ້ປ້ອງກັນໄພໃນອະບາຍະພູມໄດ້. ແປດ ເຮັດໃຫ້ມີສຸຄະຕິເປັນທີ່ໄປເບື້ອງໜ້າ. ເກົ້າ ເຮັດໃຫ້ເປັນນິໄສຕິດຕົວໄປຂ້າມພົບຂ້າມຊາດ. 10 ເຮັດໃຫ້ໄດ້ຮັບການຍ້ອງຍໍສັນລະເສີນຈາກຄົນທົ່ວໄປ. ບຸກຄົນໃດບໍ່ຄິດເຖິງຄວາມໜາວຮ້ອນ, ອົດທົນໃຫ້ຄືຫຍ້າ, ເຮັດວຽກທີ່ຄວນເຮັດດ້ວຍເຫື່ອແຮງຂອງລູກຜູ້ຊາຍ, ລູກຜູ້ຍິງ, ບຸກຄົນນັ້ນຍ່ອມບໍ່ເສື່ອມຈາກຄວາມສຸກ, ມີຄວາມສົມຫວັງດັ່ງໃຈໃນສິ່ງທີ່ຕ້ອງການສິ້ນກາລະນານ.